ເກັບ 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 ເກັບແລ້ວຈັກໜ້ອຍກໍເອົາມາຕົ້ມ ແລ້ວກໍເອົາໄປ ຄົນ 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 ຫົວຢູ່ນະ ນາງເມຍຢາກຫົວເນາະ. ກິນດິບໄດ້ເດີທຸກຄົນ ເຮົາສາມາດກິນດິບໄດ້. ລົດຊາດມັນຄ້າຍໆຄືແບບ ມັນກອບເລີຍ ທຸກຄົນ. ຕອນນີ້ເນາະ ບ່າວໂມຍກຳລັງຊິໄປເກັບຜັກເດີ ເກັບຜັກໃນໝູ່ບ້ານກັນດອນເນາະ. ເຮົາຈະມາເກັບຜັກນຳກັນ ເພາະວ່າບໍ່ມີອາຫານຍາມແລງເນາະ ເຮົາກໍຈະໄປນຳກັນເນາະ. ໂອເຄ ໄປນຳກັນເລີຍ. ອັນນີ້ກໍແມ່ນເສັ້ນທາງທີ່ເຮົາຈະເດີນໄປ ແລ້ວກໍມັນມີສາລາ ແລ້ວກໍພໍ້ພວກເດັກນ້ອຍ ເດັກນ້ອຍຫຼິ້ນໃນໝູ່ບ້ານເນາະ. ເຈີເດັກນ້ອຍເນາະ ອັນນີ້ກໍຜູ້ຫຼິ້ນດຳເກັ່ງເລີຍເດ້ ອັນນີ້ນະ. ໂອ້ ໄດ້ນົກບໍ່? ນົກຫຍັງເອີຍ ເນາະ ໃນໝູ່ບ້ານນີ້ປະມານນີ້ແຫຼະ. ໂອເຄ ແຕ່ວ່າເຮົາກໍຊິໄປເກັບຜັກເນາະ ເພາະວ່າເຂົາໄປກ່ອນ. ບັນຍາກາດໃນໝູ່ບ້ານນີ້ ເກັບຜັກເດີ ນີ້ເຮົາກຳລັງໄປເກັບຜັກ. ນີ້ກໍມີແຕ່ລູກສາວຂອງເອື້ອຍເດີ ສອງຄົນນີ້ເດີ. ພາກັນໄປຫາ ຊ່ວງນີ້ໄປຫາຢາມແຫ້ວກໍບໍ່ຖືກ ໄປຫາຍິງກໍບໍ່ໄດ້ຫຍັງ. ວ້າວ ຝົນກໍຕົກພີ່ນ້ອງ ຕົກແຮງເດີຝົນເອີຍ. ໂອ້ ຝົນຕົກໜັກຊ່ວງນີ້ ກົກໄມ້ກໍຫັກໝົດນີ້. ເສັ້ນທາງທີ່ເຮົາຈະໄປນີ້ກໍຍາກເນາະ. ໃສ່ເຈົ້າແມ່ເຈົ້າ. ໂອ້ ຢ່າໄດ້ ມັນຊິຫັກກົກໄມ້ຫັ້ນ. ບໍ່ຫັກ ບໍ່ຫັກບໍ່? ແຮງຂ້ອຍບໍ່ຫັກ. ໝາກອີຫຍັງ? ໝາກມະເມົາ ມະເມົາ. ກິນໄດ້ບໍ່ໝາກນີ້? ກິນໄດ້. ໄປ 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 ໄປເກັບຜັກ. ກຳລັງໄປເກັບຜັກເດີ. ອັນນີ້ກໍຄືຊີວິດໃນເຂດຊົນນະບົດ ໃນໝູ່ບ້ານກັນດອນ ເມືອງກະລຶມເດີ. ໂອເຄ ໄປ ໄປ ໄປ. ຕົງນີ້ກໍຝົນຕົກເນາະ ຈົນເສື້ອຊົງໃສ່ກໍບໍ່ມີ. ໄປ ໄປເລີຍ. ໂອ້ຍ ໄປ ໄປ ໄປ. ສາວນ້ອຍເພິ່ນກໍໄປເກັບຜັກເດີນີ້ເດີ. ລະວັງລົ້ມເດ້. ໄປກັບແມ່ເພິ່ນເນາະ. ໂອເຄ ເຮົາຈະໄປແຖວໃດບັດນີ້? ຊິໄປເກັບຜັກຫຍັງ? ເຮົາຈະໄປເບິ່ງນຳກັນທຸກຄົນ. ໄປ ໄປ ໄປ. ເຂົາປູກແລ້ວເນາະ ກາເຟເນາະ. ເຂົາກຳລັງປູກກາເຟເດີ ສວນຕົວນີ້ເດີ ກາເຟ. ຄັນຢາກເບິ່ງກໍຕິດຕາມເດີ ຈັກຊິງາມສ່ຳໃດ. ແມ່ນແຫຼະ ຄັນຢາກເບິ່ງກໍຝາກຕິດຕາມເດີທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ຕອນນີ້ເນາະ ບ່າວໂມຍກໍໄປໃຊ້ຊີວິດໃນເຂດຊົນນະບົດເດີ ໃນໝູ່ບ້ານກັນດອນ ມ່ວນເຕີບເດ້. ຄືພີ່ນ້ອງເຫັນທີ່ບ່າວໂມຍໄດ້ເອົາລົງໄປຫັ້ນເນາະ. ເຮົາກຳລັງຍ່າງໄປ ລົງໄປເກັບຜັກຢູ່ຫ້ວຍ ບໍ່ແມ່ນຢູ່ຫ້ວຍ ຢູ່ໜອງ ທຸກຄົນ. ໂອເຄ ໄປນຳກັນເລີຍເດີ. ອັນນີ້ກໍຄືສວນນີ້ຄືເຂົາເຈົ້າຖາງປູກກາເຟເດີ. ເອົາເລີຍ ເອົາແລ້ວ ລົ້ມແລ້ວ. ນີ້ຄືກາເຟເດີທຸກຄົນ. ເຂົາກຳລັງປູກກາເຟເລັກນ້ອຍ ເພາະວ່າຢູ່ນີ້ກາເຟນີ້ສາມາດປູກໄດ້ ເພາະວ່າຄວາມສູງຈາກດິນຈາກນ້ຳທະເລກໍປະມານ ຊົງເສື້ອກໍເປື້ອນໝົດຂອງເຮົາ. ໂອເຄ ເຮົາຈະໄປເນາະ ວັນນັ້ນຄືເຂົາເຈົ້າ ເອື້ອຍໆ ນ້ອງໆ ເພິ່ນເກັບຜັກ ເຮົາກໍຈະໄປນຳກັນ. ເກັບນີ້ເນາະ. ນີ້ເນາະ ກໍຄືພາສາລາວ ຫຼືວ່າພາສາໄທ ບ່າວໂມຍກໍບໍ່ຮູ້ເດີ ແຕ່ວ່າພາສາໝູ່ບ້ານກັນດອນກໍຄືເອີ້ນວ່າແມ່ນຫຍັງອັນນີ້? ກາຍເນາະ ຄືເອີ້ນວ່າກາຍເນາະ. ກາຍ. ນ້ອງໆເພິ່ນກຳລັງເກັບເດີ ອັນນີ້. ເອົາແຕ່ມາໄອ້ຈັກ. ເກັບ ອັນນີ້ກໍຄືກົກມັນ. ນີ້ກໍແມ່ຂອງເຂົາ. ໂອ້ຍ ບ່າວໂມຍບໍ່ໄດ້ຖືຊົງຂາຍາວ ເສັດແລ້ວຍິງເຮັດ ຊ້ຳຍິງຊິເຮັດແລ້ວບັດນີ້ ມັນຖີບບໍ່ໄດ້ເລີຍ. ມື້ໜ້າຊິມາດູດໃໝ່ເດີ ມັນບໍ່ໄດ້ດອກ ຊິນອນກາງມຸ້ງ. ເກັບ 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 ເກັບແລ້ວຈັກໜ້ອຍກໍເອົາມາຕົ້ມແລ້ວກໍກິນ ຫຼືວ່າໜຶ້ງເອົາກໍໄດ້ເດີ ໜຶ້ງເອົາແລ້ວກໍຕຳກໍໄດ້ ຫຼືວ່າຊິເຮັດແກງກໍໄດ້ ແຊບໝົດເດີ. ກາຍ ກາຍເຂົາເອີ້ນ ແມ່ນບໍ່? ກາຍນີ້ເດີ ອັນນີ້ກໍດຸອີ່ຫຼີເດີ ໃນການເກັບກາຍນີ້ ພາສາລາວ ໃຜຮູ້ເນາະ ກໍສາມາດບອກ ຫຼືພາສາໄທເນາະ ສາມາດບອກນ້ອງເພິ່ນໄດ້ເດີ. ນ້ອງເພິ່ນນີ້ກໍອາຍຸຕອນນີ້ກໍ ນີ້ແຫຼະ ເຮົາກໍຊິໄປເບິ່ງນາງແມ່ອີກເດີ. ສາວໃຫຍ່ແລ້ວ ອັນນີ້ສາວ 17 ແລ້ວ. ເກັບ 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 ເອົ້າ ອັນນີ້ມັນເປັນນ້ຳບໍ່ບໍ? ແມ່ນ. ໂອ້ ມັນເປັນນ້ຳບໍ່ເດີນີ້ເດີທຸກຄົນ. ເອົາ ມັນຕົກເດີ ຕົກຈັກໜ້ອຍ. ນ້ອຍເຮົາກໍເກັບແລ້ວ ຈັກໜ້ອຍກໍເອົາມືແກງກິນເດີ ແລ້ວກໍຕົ້ມ ແລ້ວກໍຕຳກໍໄດ້ເດີ. ເປັນສາວເມເດີ ສາວລົດເມເດີນີ້ເດີ. ບ່າວໂມຍກໍບໍ່ໄດ້ເກັບເດີ ມີແຕ່ຖ່າຍໆພວກນ້ອງໆເພິ່ນເດີທຸກຄົນ. ຖ້າຜູ້ໃດຢາກໄປໃຊ້ຊີວິດໃນເຂດຊົນນະບົດກໍປະມານນີ້ເດີ. ບ່າວໂມຍກໍ ເດືອນນີ້ບ່າວໂມຍກໍເລີຍໄດ້ໄປໃຊ້ຊີວິດໃນໝູ່ບ້ານກັນດອນເນາະ ບ້ານກັນດອນເມືອງກະລຶມເດີທຸກຄົນ. ເກັບ ເກັບ ເກັບ. ຊ່ວງນີ້ຝົນຕົກກໍໄດ້ແລ້ວປະມານ 11 12 ມື້ນີ້ແຫຼະ ບໍ່ເຊົາເລີຍ ຕົກຕະຫຼອດ ເຊົ້າແລງ ເຊົ້າແລງຕົກ ຕອນເຊົ້າແຮງຕົກແຮງ ຝົນຕົກຕອນເຊົ້າ. ໄປ ຄົນ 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 ຫົວຢູ່ນະ ນາງເມຢາກຫົວເນາະ. ນ້ອງເພິ່ນເດີ ນ້ອງມິກເດີ ນ້ອງມິກເດີ. ລາວມີສອຍຄໍຫຼາຍເດ້ ຜູ້ໃດສົນໃຈສອຍຄໍກໍສາມາດຕິດຕໍ່ນ້ອງເພິ່ນໄດ້ເດີ ນ້ອງເພິ່ນເຮັດໃຫ້ໄດ້ເດີ. ເຮົາກໍຈະເກັບເນາະ ຫຼັງຈາກເກັບແລ້ວເຮັດຈັ່ງໃດຕໍ່ແມ່? ເຮົາເກັບແລ້ວ ເອົາໄປຕົ້ມ ຕົ້ມແລ້ວເຮັດຈັ່ງໃດ? ຂ້ອຍບໍ່ຮູ້ພາສາກາງ ແລ້ວເຮົາເອີ້ນວ່າປາເຊ. ປາເຊບໍ? ບໍ່ຕຳບໍ? ບໍ່. ອໍ ຊິກິນຕຳກໍຕຳ ຕຳໄດ້ເນາະ. ໂດຍ ປາເຊໄດ້ເນາະ. ອໍ ຊຸບໄດ້ເດີ ຊຸບ ຫຼືວ່າປາເຊກໍໄດ້ເດີ ພາສາບ້ານເຮົາເດີ. ເຮັດແລ້ວ ໄດ້ແລ້ວ ໄດ້ ພໍໄດ້ກິນ ມື້ແລງພໍໄດ້ຕຳ. ນີ້ເນາະ ເຮົາກໍໄດ້ເຍາະໜ້ອຍໜຶ່ງແລ້ວ ໃສ່ກະເປົາມ້ຽນ. ນີ້ເດີ ຜູ້ໃດສົນໃຈຊອຍນີ້ກໍສາມາດຕິດຕໍ່ນາງມິກໄດ້ເດີ ຊອຍລາວຄັກອີ່ຫຼີ. ເກັບ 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 ຄືລູກເອື້ອຍນີ້ລາວມີລູກສາວຫົກຄົນເດີ ເອົາຜົວຜູ້ໜຶ່ງຍັງຫ້າຄົນ ລູກຊາຍສາມຄົນ. ຳນີ້ກໍຜູ້ໃດສົນໃຈກໍສາມາດຕິດຕໍ່ໄດ້ເດີ. ມາຫານ້ອງແນກໍໄດ້ເດີ. ໄປໆ ເອື້ອຍລາວອາຍຸ 12 ປີເດີ ເອື້ອຍລາວອາຍຸ 17 ປີ ແລ້ວກໍແມ່ຂອງເຂົາກໍອາຍຸປະມານ 37 ປີນີ້ແຫຼະ 37 ປີ. ໜາວແທ້ໜາວວ່າ. ນີ້ກໍຈະແມ່ນຍອດນີ້ເດີ ແມ່ນບໍ່? ຍອດກ່າຍເດີນີ້ເດີ. ນີ້ ເອົາໄດ້ບໍ່? ແມ່ກະກ່າຍເງິນ ໄດ້ ເປັນພາສາກະຕູເດີ ເຂົາເວົ້າວ່າບໍ່ໄດ້ເຂົ້າໃຈ ພາສາກະຕູ ບໍ່ໄດ້ບໍ່? ປອກ ປອກ ປອກລະ. ແຊບບໍ່ກິນກ່າຍ ແຊບບໍ່? ບໍ່ມີ ແຊບຫຼືບໍ່ແຊບ? ບໍ່ຕ້ອງອາຍເດີ FC ຢາກເບິ່ງນີ້ ນາງເອກມິກ ນາງເອກໃສ່ຊໍຫຼາຍນີ້ເດີ. ນີ້ແຫຼະ ຊີວິດໃນເຂດຊົນນະບົດເຮົາເນາະ. ບັນຍາກາດເກັບຢູ່ເດ້ ກຳລັງເອົາຍອດກ່າຍ ເຮົາເອີ້ນເນາະ ຍອດກ່າຍ. ຝົນກໍຕົກ ໂອ້ຍ ພີ່ນ້ອງເອີຍ ລຳບາກລຳບົນນະ ນາງເມກໍໄດ້ເລີຍ. ຍອດກ່າຍດິບນີ້ເຮົາສາມາດກິນໄດ້ບໍ່ແມ່? ເບິ່ງ ບ່າວໂມຍລອງກິນກັນເດີທຸກຄົນ ຈະລອງກິນດູເດ້ທຸກຄົນ. ຕອນນີ້ເຮົາກໍຊິລອງກິນເບິ່ງຍອດຫຍັງ ຍອດກ່າຍເນາະ. ເຮົາສາມາດກິນດິບໄດ້ເດີທຸກຄົນ ເຮົາສາມາດກິນດິບໄດ້. ລົດຊາດມັນຄ້າຍໆຄືແບບ ມັນແບບຂ່າພີ່ນ້ອງ ຂ່າຂີງກໍແມ່ນແຫຼະ ຊິເວົ້າກັບຂ່າຂີງກໍແມ່ນ. ຢ້ານຖາກ ຝົນກໍຕົກທຸກຄົນ. ນີ້ ເຮົາສາມາດກິນໄດ້ ດິບເຮົາສາມາດກິນໄດ້ ຫຼືເຮົາຕົ້ມ ຕົ້ມແລ້ວກໍຕຳໄດ້ເນາະ ຊຸບໄດ້ ແລ້ວແຕ່ເຮົາມັກ. ມັນເປັນຂອງທຳມະຊາດລ້ວນໆ ບໍ່ໄດ້ເປັນມີເຄມີເນາະ ບໍ່ແມ່ນວ່າເຂົາຊິປູກເອງ ມັນເກີດມາໂດຍທຳມະຊາດໂດຍຕົງເນາະ. ນະ ແຊບທຸກຄົນ. ໂອ້ ຝົນຕົກກັນໜັກເລີຍຕອນນີ້. ນາງເມກໍຍັງໂສດເດີ ຜູ້ໃດສົນໃຈສາມາດຕິດຕໍ່ບ່າວໂມຍໄດ້ ມາຢູ່ມາສ້າງຢູ່ນີ້ເນາະ. ເພາະວ່າເຂດໃນໝູ່ບ້ານກັນດອນນີ້ດິນກໍຍັງຫຼາຍເດີທຸກຄົນ. ເຮົາປູກກາເຟ ຄວາມສູງຈາກນ້ຳທະເລ ໜ້າດິນຫັ້ນນະ ແຕ່ດິນ ເຮົາໄລ່ແຕ່ນ້ຳທະເລ ຄວາມສູງດິນນີ້ປະມານ ເພາະວ່າບ່າວໂມຍຈັບເບິ່ງຢູ່ໂທລະສັບກະ 1400 ພຸ້ນເດີ 1400 ນີ້ປູກກາເຟນີ້ງາມ ບ່າວໂມຍຮັບປະກັນ. ແຕ່ເຮົາບໍ່ຮູ້ວ່າເຂົາຊິເຮັດເມນູອີ່ຫຍັງເນາະ ຈັກໜ້ອຍເນາະ ເຮົາກໍຈະເບິ່ງນຳກັນເນາະ. ນີ້ ໃສ່ໄປເລີຍ. ເມື່ອຕອນນີ້ອາບນ້ຳບໍ່ແມ່? ໂອ້ຍ ເອົາ ອາບນ້ຳເດີ ເຮົາຊິຖ້າເບິ່ງນາງເມອາບນ້ຳເດີ. ອັນນີ້ບໍ່ຈັກກົກອີ່ຫຍັງເຂົາເອີ້ນ ມັນຢູ່ໃນປ່າ ເຂົາບໍ່ໄດ້ປູກ ມັນເກີດເອງເດ້ກົກນີ້ ເກີດເອງທຸກຄົນ. ພາສາພວກເຈົ້າເອີ້ນກົກອີ່ຫຍັງນີ້ແມ່? ແມ່ນ ຈະລໍ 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 ຈະລໍ. ແມ່ນແຫຼະ ກົກຈະລໍເນາະ ພາສາບ່າວໂມຍ ຄືບ່າວໂມຍບໍ່ຮູ້ ເພາະວ່າບໍ່ມີ ຢູ່ບ້ານບ່າວໂມຍ ມັນມີແຕ່ສວນມັນໝົດ ບ້ານບ່າວໂມຍ ມັນສຳປະຫຼັງພີ່ນ້ອງ. ອັນນີ້ກໍມີກົກໄມ້ສູງໃຫຍ່ ໂອ້ ຫຼາຍແດ່ເດີ ກົກກ່າຍນີ້ເດີ ພາສາລາວ ພາ າສາລາວ ຫຼືວ່າພາສາໄທ ຖ້າຜູ້ໃດຮູ້ເນາະ ກໍສາມາດບອກບ່າວໂມຍໄດ້ເດີ. ອັນນີ້ກໍເອື້ອຍ ລູກສາວເອື້ອຍໝົດສອງຄົນເດີ ນາງເມກັບນາງນິກ. ຕອນນີ້ເນາະ ກໍອັບເດດຂາຂອງບ່າວໂມຍເນາະ ເພາະວ່າບ່າວໂມຍໄດ້ນຸ່ງສົ້ງຂາສັ້ນໝົດແລ້ວ ຍຸງກັດນີ້. ແຕ່ເປັນຫຍັງ ມັນກໍຖ່າຍທອດຊີວິດໃນເຂດຊົນນະບົດ. ຖືວ່າຫຼາຍເດີ ກົກອັນນີ້ຫຼາຍເດີ. ເອົາລະເນາະ ພາຍກະທົງເອົາ ໄດ້ຫຼາຍແລ້ວບໍ່ຕອນນີ້? ເຈົ້າມັກກິນບໍ່ມິກ? ມັກບໍ່ກິນນີ້? ມັກ ມັກເນາະ ຄືລາວມັກກິນເດີ. ອັນນີ້ກັບຜັກກູດໂຕໃດແຊບກວ່າກັນ? ກາຍກັບຜັກກູດ ແມ່ນ ຜັກກູດຢູ່ແຖວນ້ຳເຊເດ້ ແຖວນ້ຳຫ້ວຍ ບ່ອນຫ້ວຍອາປິກ ເຮົາເກັບຕອນນັ້ນ ຂ້ອຍກັບນາງນິກໄປເກັບ. ໂຕໃດແຊບກວ່າກັນ ກາຍກັບຜັກກູດ? ແມ່ນ ແຊບຜັກກູດ ແຊບຜັກກູດ ສະແດງວ່າກາຍນີ້ບໍ່ແຊບເນາະ. ໂອ້ ຄືນາງມິກວ່າມັກຜັກກູດເດີ ສຳລັບເນາະ ນ້ອງເພິ່ນ ນ້ອງເພິ່ນກໍໜ້າຮັກເດີ. ຜູ້ໃດສົນໃຈກໍສາມາດມາຈັບມາຕ້ອງແຕ່ຍັງນ້ອຍເລີຍເດີ ມາມ້ຽນກ່ອນ ຢ້ານຄົນອື່ນຍາດເອົາກ່ອນ ມາຈອງແຕ່ນ້ອຍເລີຍ ສະບາຍ. ຂໍນຳເອື້ອຍເພິ່ນເດີ ຄັນຢາກໄດ້ລູກສາວເຂົາເດີ. ແຕ່ດຽວເຮົາກໍຊິຖາມນາງເມອີກເດີ. ບໍ່ເມ ກາຍກັບຜັກກູດໂຕໃດແຊບກວ່າກັນ? ກໍຄືເກົ່າ ຄືເກົ່າ ຄືກັນເນາະ. ໂດຍ ບໍ່ໄດ້ຕ່າງເນາະ. ມັນຕ່າງທຳມະຊາດ ຕ່າງກັນໜ້ອຍໜຶ່ງເນາະ. ໂດຍ. ແຊບສ່ຳກັນ ຜັກກູດກັບກາຍນີ້ສ່ຳກັນເນາະ ແຕ່ສະເພາະນາງມິກນີ້ ມິກວ່າແຊບຜັກກູດ. ມື້ອື່ນຊິໃຫ້ນາງມິກໄປເກັບຜັກກູດອີກ ລາວວ່າແຊບຜັກກູດ. ຍ່າງໄປ ຂີ່ລົດບໍ່ໄດ້ ໃນໝູ່ບ້ານກັນດອນນີ້ ຄັນເຮົາຊິຂີ່ລົດ ມັນກໍຊ່ວງນີ້ຝົນຕົກມັນມື່ນ ເຮົາມີແຕ່ຍູ້ເອົາ. ຄືບ່າວໂມຍໄດ້ເອົາລົງໃນຄລິບໃນການເດີນທາງຂອງບ່າວໂມຍໃນການຍາກລຳບາກເນາະ ແຕ່ວ່າບ່າວໂມຍກໍຍູ້ລົດແດ່ ກໍເລີຍບໍ່ໄດ້ຖ່າຍຄລິບຫັ້ນນະ. ກໍມີແຕ່ວ່າຖ່າຍໃນການເຮົາຍ່າງໄປເນາະ ແລ້ວກໍມີພີ່ນ້ອງແຖວໝູ່ບ້ານກັນດອນໄດ້ມາຊ່ວຍເຮົາເດີ ກໍເລີຍລົດກໍສາມາດໄປຮອດໃນໝູ່ບ້ານກັນດອນນີ້ໄດ້. ເກັບ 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 ເກັບຕໍ່ເຮົາ ພໍຈະໄດ້ມື້ຕຳກິນຈັກໜ້ອຍ ຊຸບກໍໄດ້ ປາເຊກໍໄດ້. ນ້ອງເພິ່ນຈະອາຍໆໜ້ອຍໜຶ່ງເນາະ ຍັງເດັກນ້ອຍຢູ່ ແຕ່ດຸໄດ້ ເຂົາສາມາດເສຍຫຍ້າໄດ້ ປູກມັນໄດ້ ກະເຈະມັນໄດ້ ເພາະວ່າເຂດໝູ່ບ້ານກັນດອນນີ້ກະ ເຂົາເຈົ້າສ່ວນຫຼາຍກະກະເຈະມັນ ຄົນກະເຈະມັນເນາະ ເພື່ອຊິກິນມັນ ເພາະວ່າຄັນບໍ່ໄປເຈະ ບໍ່ໄປຫາ ກໍບໍ່ມີໃຜໄປຫາເນາະ ເຂົາອີ່ຕົນພໍ່ແມ່ເຂົາເດ້. ໄປຫາດ້ວຍຄວາມຍາກລຳບາກເດ້ ຈຶ່ງກໍຈະໄດ້ກິນ. ຫອມ ຫອມດາກບໍ່? ຫອມດາກບໍ່? ລາວວ່າຈັ່ງໃດ? ບອກໃຫ້ເອົາຫົວຕິ. ໄດ້ແລ້ວເດ້ນີ້ ແມ່ນບໍ່? ຄືນ້ອງເພິ່ນຍັງອາຍໆໜ້ອຍໜຶ່ງເນາະ ພາສາລາວກໍພໍຮູ້ຢູ່ ແຕ່ວ່າຍັງອາຍໆເວລາເຮົາຖາມ. ບໍ່ແມ່ນລາວບໍ່ຢາກຕອບເດີທຸກຄົນ ມາຕອບກໍເກັ່ງໄດ໋ ແຕ່ງຕົວກໍງາມເດ້. ຍຸງບໍ່ໄດ້ກັດບໍ່? ບໍ່ ຂອງອາວຄືຍຸງກັດຫວາ? ໝົດແລ້ວເດ້ ມີແຕ່ເລືອດອອກ. ໂອ້ຍ ຍຸງນີ້ກໍໄດ້ ຈັກຊິເວົ້ານີ້ທຸກຄົນ. ເກັບຕໍ່ເນາະ ເຮົາກໍຍັງບໍ່ທັນໄດ້ເມືອເດີ ຍັງເກັບຫຼາຍໆ ໂອ້ ຊິໄດ້ເປັນໜ້ອຍ ແກະແລ້ວກໍເມືອຕົ້ມ ແລ້ວກໍເມືອຊຸບ ແລ້ວກໍເມືອຕຳກິນກໍໄດ້ ແລ້ວແຕ່ຄົນມັກເດີທຸກຄົນ ຄົນໃດມັກແບບໃດກໍກິນແບບນັ້ນໄດ້. ສາຍຂຶ້ນ ວ້າຍ ຕົກແຮງເລີຍ ລົ້ມ ລົ້ມ ລົ້ມ. ຄັນຕໍ່ ນະ ຄັນແລ້ວ ຕອນນີ້ບໍ່ເປັນຫຍັງ ຄັນ ນີ້ແຫຼະ ໄດ້ຖ່າຍທອດຊີວິດຂອງພວກນ້ອງໆເພິ່ນເນາະ ເພາະວ່າຕໍ່ໄປເນາະ ພວກເຈົ້າໄດ້ສ້າງຄອບຄົວບໍ່ ໃນອະນາຄົດສາມາດໄປເບິ່ງໃນຢູທູບຂອງບ່າວໂມຍໄດ້ເດີ ຫຼືວ່າທຸກຄົນທີ່ເຂົ້າມາເບິ່ງຊ່ອງບ່າວໂມຍເນາະ ກໍຢາກໃຫ້ທຸກຄົນກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປອີກເດີ. ຕ້ອງຂໍໂທດອະໄພເອັຟຊີທຸກຄົນ ເພາະວ່າສິ່ງໃດທີ່ເຮັດຍັງບໍ່ຖືກໃຈເອັຟຊີເນາະ ກໍຕ້ອງຂໍໂທດຂໍອະໄພເນາະ ເພາະວ່າບ່າວໂມຍກຳລັງເຮັດຄລິບໃໝ່ໆ ຫຼືເຮັດຊ່ອງໃໝ່ໆເດີທຸກຄົນ ຢາກໃຫ້ແນະນຳກໍໄດ້ເດີ ບອກແນະນຳ ຄຳແນະນຳເປັນສິ່ງທີ່ດີເດີ ບ່າວໂມຍຍິນດີ. ຍິ້ມຫວານປານນີ້ ຊິມີນໍຜູ້ບ່າວແລ້ວ ນ້ອຍໆກໍຍັງມີເດ້ ບໍ່ໄດ້ນ້ອຍ 12 ປີແລ້ວເດີນີ້ເດີ 2 ປີ ຍັງນ້ອຍຢູ່ ຍັງອີກ 18 ປີຈຶ່ງເອົາຜົວໄດ້ 17 ປີນີ້ກໍເອົາໄດ້ບໍ່ 17 ປີ ຢູ່ນີ້ບໍ່ແມ່? ໄດ້ ໄດ້ເນາະ ອ້າຍ ເອົາໄດ້ເດີ ເອົາ 17 ປີເດີ ເອົາ 12 ປີເອົາໄດ້ບໍ່? ບໍ່ໄດ້ເນາະ ໂອ້ ບໍ່ໄດ້ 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 12 ປີຄືເອົາບໍ່ໄດ້ເດີທຸກຄົນ 17 ປີນີ້ຄືນາງເມກະສາມາດເອົາໄດ້ເດີ ບໍ່ໄດ້ຜິດກົດໝາຍ ເອົາໄດ້ເລີຍ ຢອກ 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 ກົດໝາຍມັນຜິດ ແຕ່ວ່າຄັນຢາກມັກຮັກກັນເນາະ ໃນເຂດຊົນນະບົດເຮົາກໍບໍ່ຕິດອກ ຄັນມັກກັນກໍສາມາດເອົາກັນໄດ້ເດີ ຖືກໃຈນາງມິດແລ້ວບັດນີ້ ບໍ່ເມື່ອຍບໍ່ນາງມິດ? ບໍ່. ໂອ້ ບໍ່ເມື່ອຍ ດຸເນາະ ດຸຫຼາຍ ດຸຫຼາຍ ເກັ່ງຫຼາຍເດີທຸກຄົນ ຍຸງກັດກໍອົດເອົາ ດຳໆ ຂາແຂງກໍອົດເອົາ ໂອ້ ມັນດຳເລີຍເດ້ ແມງອັນນັ້ນກັດ ໂອ້. ເກັບ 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 ເກັບ. ຫຼັງຈາກເຮົາເກັບແລ້ວເນາະ ເຮົາກໍຈະເມືອລ້າງ ລ້າງແລ້ວກໍຕົ້ມ ຕົ້ມແລ້ວກໍຊຸບບໍ່ ຢາກເຮັດຈັ່ງໃດແລ້ວແຕ່ເດີ ແລ້ວແຕ່ຄົນມັກເດີ. ສີມືໃຜເຮັດຈັ່ງໃດ ສີມືນາງເມເດີ ເຮັດກິນນີ້ເດີ. ສີມືຍຳຫົວ. ເອົາແມ່ ເອີຍ ເອົາໄດ້ບໍ່ຕົວນັ້ນ? ມີແຕ່ກົກໄມ້ໃຫຍ່ໆເດີທຸກຄົນ. ຫຼາຍເຕີບໄປເດີຕົວນີ້ເດີ ຫຼາຍເຕີບແລ້ວຕົວນີ້. ຫຼາຍເຕີບແລ້ວທຸກຄົນ. ໄດ້ແລ້ວ ໃກ້ຊິເຕັມກະເປົາແລ້ວບັດນີ້. ມື້ອື່ນກິນແກງໜໍ່ໄມ້ບໍ່? ໂອ້ ໜໍ່ໄມ້ ໜໍ່ໄມ້ກໍບໍ່ມີໃຜຫາ. ໜໍ່ໄມ້ຍັງບໍ່ທັນໄດ້ຫາວ່າຊິກິນແກງໜໍ່ໄມ້. ມັນກະມັບຫຼາຍເລີຍ. ມີແຕ່ເລືອດອອກແຫຼະ. ແມງຈີນມັນເລືອດບໍ່ອອກ. ອໍ ມັນກັດເຮົາ. ໄປ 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 ບັດນີ້ເຮົາກໍໄດ້ເມືອແລ້ວເນາະ. ຫຼັງຈາກເຮົາເກັບຜັກ ຜັກໄມ້ບໍ່ ຜັກອີ່ຫຍັງ? ຜັກກາຍ ຜັກກາຍເນາະ. ກາຍ ກາຍ ກາຍ. ໂອເຄ ຍ່າງເມືອບັດນີ້ເຮົາ ຄົນ ຍ່າງເມືອ ຍ່າງເມືອ ຍ່າງເມືອ. ຝົນຕົກ. ເອີຍ ຄ່ອຍໆເດີ ຄ່ອຍໆເດີ. ອັນນີ້ບໍ່ແມ່ນອ້ອຍປ່າ. ແມ່ນອ້ອຍປ່າບໍ່? ເອີ ອ້ອຍປ່າ. ເອີ ເປັນຄືກົກອ້ອຍ. ເອີ ເອົາ ແມ່ນ ເມືອແລ້ວບັດນີ້ ກົກຍັງສະເລົາ. ໂອ້ ເກືອບລົ້ມບໍ່ໝົດ. ບໍ່ໄດ້. ນີ້ແຫຼະ ຊີວິດເຮົາກໍເລືອກເກີດບໍ່ໄດ້ພີ່ນ້ອງ ເຖິງວ່າຈະລຳບາກ ແຕ່ວ່າຕ້ອງໄປຕ້ອງສູ້ ເພື່ອຈົນກວ່າຊິໄດ້ກິນ. ບໍ່ແມ່ນຊິໄດ້ກິນເລື່ອງງ່າຍໆ ຄິດວ່າເຮົາຢູ່ໃນເຂດຊົນນະບົດແລ້ວມັນງ່າຍ ຂອງກິນ ມັນບໍ່ໄດ້ງ່າຍເດີ້ ເຮົາຕ້ອງໄປຫາເດີ້. ແຕ່ວ່າເຮົາຢູ່ໃນເຮືອນຕະຫຼອດຄືບໍ່ມີ. ຈະໄດ້ຕົກບໍ່? ເອີ ມາໄດ້ຍັງ? ເປັນໜອງເດີທຸກຄົນ ຕົວນີ້ເດີ. ມັນບໍ່ສຸກ ເອີ ມັນບໍ່ສຸກ. ມີແຕ່ກົກໄມ້ສູງເນາະ ງາມເດີທຸກຄົນ. ນີ້ ນີ້ ມັນເປັນບໍ່ນ້ຳເດີ ມັນອອກມາແຕ່ຈາກດິນເອງເດ້ ມັນເປັນບໍ່. ເຮົາບໍ່ໄດ້ລົງໄປ ຢ້ານມັນຊິລຸກ. ເຮົາກໍຊິຍ່າງໄປ. ນີ້ ນີ້ກົກໄມ້ໃຫຍ່ເຕີບເລີຍນີ້. ຕອນນີ້ເນາະທຸກຄົນ ຕອນນີ້ກໍບ່າວໂມຍກຳລັງຍ່າງເມືອເນາະ ຍ່າງເມືອ. ວ່ານັ້ນ ກົກໄມ້ທີ່ພີ່ນ້ອງເຫັນແຫຼະ ໄມ້ສູງໆ. ວ້າຍ ຖາກ ນີ້ກໍຈະແມ່ນຖາກເດີ. ມັນກຳລັງຊິໄປຫາເດີທຸກຄົນ ນີ້. ໝົດ ແມງຫີນກັດ ດຳໝົດ. ເກັບຜັກກູດເດີທຸກຄົນ ຜັກກູດ ຜັກກູດ ບໍ່ງາມປານໃດ ຜັກກູດບໍ່ງາມປານໃດ. ອັນນີ້ຜັກຕະເລື່ອຍ ອັນນີ້ ອໍ ອັນນີ້ມັນຢາກສົ້ມໜ້ອຍໜຶ່ງ ມັນຢາກສົ້ມໜ້ອຍໜຶ່ງເນາະ. ເອີ ອັນນີ້ ຜັກຕະເລື່ອຍ ບໍ່ແມ່ນຜັກກາຍເດີ ຕ່າງກັນໜ້ອຍໜຶ່ງ ເບິ່ງເອົາ ອັນນີ້ ແບບດຽວນີ້ ຊະນິດໜຶ່ງໃຫຍ່ ຊະນິດໜຶ່ງນ້ອຍ ນີ້ ແລ້ວຕົວນີ້ມັນສົ້ມ. ເອົາຕອນນີ້ ມາເດີທຸກຄົນ ຖ້າຜູ້ໃດຢາກໄປໃຊ້ຊີວິດໃນເຂດຊົນນະບົດເນາະ ເຮົາຢາກໄປລອງໃຊ້ໃນຊົນເຜົ່າກະຕູບໍ່ ຫຼືວ່າຊົນເຜົ່າແງະບໍ່ ເຜົ່າໂອ້ຍ ເຜົ່າຕະໂອ້ຍ ປາໂກະ ກະໂດເນາະ ມັນມີຫຼາຍ ຫຼາກຫຼາຍຊົນເຜົ່າເນາະ ໃນພາກໃຕ້ເຮົາເນາະ ກໍສາມາດມາໃຊ້ຊີວິດຢູ່ນີ້ໄດ້ເດີ. ຕອນນີ້ເຮົາກຳລັງຍ່າງເມືອເດີ ຕອນນີ້ເດີ. ໂອ້ ຄ່ອຍໆເດີລະ. ກຳລັງຍ່າງເມືອ ຍ່າງເມືອແລ້ວນີ້. ໄປທຸກຄົນ. ໂອເຄ ຍ່າງມາໄປພ້ອມກັນທຸກຄົນ. ນີ້ກໍຈະແມ່ນສາວເມເດີ ສາວເມເດີທຸກຄົນ ສາວລົດເມ. ໂອ້ຍ ຍ່າງເມືອ ຍ່າງເມືອ ເມືອ ເມືອທຸກຄົນ ກຳລັງເມືອນີ້. ຄົນມາແລ້ວ ໄປ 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 ເມືອ ເມືອ ເມືອ. ໂອ້ ລົມແຮງເລີຍເດີ. ໄປ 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 ເມືອ ເມືອທຸກຄົນ ລະວັງກົກໄມ້ມັນຊິຫັກໄດ໋ແມ່. ໂອ້ຍ ຍິ້ມເປີຍໆເລີຍເນາະ ໄດ້ຜັກກາຍແຫຼະ. ໂອ້ ຕອນນີ້ເຮົາກໍຍັງຮອດໝູ່ບ້ານແລ້ວເດີ ຫຼັງຈາກເຮົາໄດ້ໄປເກັບຜັກແລ້ວ ເກັບຜັກກາຍ ຫຼື ຜັກກູດເນາະ ນ້ອງໆເພິ່ນ ເອື້ອຍເພິ່ນກໍ ຕອນນີ້ເຮົາກໍຮອດໝູ່ບ້ານ ໝູ່ບ້ານກັນດອນເດີ. ອັນນີ້ຄືບັນຍາກາດໃນໝູ່ບ້ານກັນດອນເດີທຸກຄົນ. ນີ້ ບັນຍາກາດໃນໝູ່ບ້ານກັນດອນ ກໍຄອບຄົວກໍປະມານ 20 ປາຍຄອບຄົວນີ້ແຫຼະ ກໍບໍ່ໄດ້ຫຼາຍຄົນ ຈຳນວນຄົນກໍປະມານ ໄດ້ບໍ່ ປະມານ 80 90 ນີ້ແຫຼະ ຍັງບໍ່ເຖິງ 100 ດອກ. ບັນຍາກາດໃນໝູ່ບ້ານນີ້ກໍປະມານນີ້ເນາະ ແຕ່ວ່າຕອນນີ້ເຮົາກຳລັງຍ່າງເມືອບ້ານ ເມືອເຮືອນຂອງເອື້ອຍແມ່ບຸນອູ້ມເນາະ. ສອງຄົນນີ້ກໍຈະແມ່ນລູກສາວລາວ ກໍຈະເປັນລາວເນາະ. ລາວມີລູກສາວ ຄືບ່າວມຸ້ຍເວົ້າ ລາວມີລູກສາວຫົກຄົນ ລູກຊາຍສາມຄົນເດີ. ແລ້ວກໍຝົນຕົກຕະຫຼອດ ບໍ່ໄດ້ຢຸດບໍ່ໄດ້ເຊົາເດີ. ໂອເຄ ເຮົາຈະຍ່າງເມືອບ້ານເລີຍ. ຕອນນີ້ເຮົາກໍຮອດເຮືອນຂອງນາງບຸນອູ້ມ ຫຼື ເຮືອນຂອງພວກນ້ອງໆເພິ່ນເດີ. ເຮົາກໍຊິຂຶ້ນໄປຢູ່ເທິງເຮືອນ. ໄປເລີຍ ໄປເລີຍ ໄປເລີຍ. ເຮົາຊິລ້າງຕີນຢູ່ໃສບາດນີ້? ໄປ ໂອເຄ ຂຶ້ນໄປເລີຍເນາະ. ເຮົາຈະຂຶ້ນໄປເລີຍ ຂຶ້ນໄປເລີຍ ຂຶ້ນໄປເລີຍ. ໂອ້ ເຈີຜູ້ບ່າວເລີຍເນາະ. ວ້າວ ນີ້ກໍເນາະ ຫຼັງຈາກທີ່ເຮົາມາແລ້ວ ເຮົາກໍເອົາປະຢູ່ໃນກະຊາມ ແລ້ວກໍພວກນ້ອງໆເພິ່ນກະຊິໄປລ້າງເດີທຸກຄົນ. ເອົາມາເກັບເນາະ ມັນມີເສື້ອ ມັນມີຜັກກູດ ຜັກນ້ຳແດ່ ປົນກັນເດີທຸກຄົນ. ນະ ນ້ອງເພິ່ນກໍຊິລົງໄປລ້າງເດີທຸກຄົນ. ໄປລ້າງນຳກັນ. ຫຼັງຈາກເຮົາໄປເກັບແລ້ວເນາະ ເຮົາກໍຕ້ອງເມືອລ້າງ ຈາກນັ້ນເຮົາກໍຕ້ອງຕົ້ມເດີທຸກຄົນ. ກອງອາດຈະມົວເນາະ ບໍ່ມົວຕ້ອງເຊັດກອງເນາະ. ໄປກ່ອນ ໄປ ໂອ້ຍ ລ້າງເລີຍ ລ້າງທຸກຄົນ. ນີ້ແຫຼະ ວິຖີຊີວິດໃນເຂດຊົນນະບົດເຮົາກໍປະມານນີ້ແຫຼະ. ນີ້ນ້ອງເພິ່ນກໍໜ້າຮັກອີ່ຫຼີເດ້. ນາງເມເດ້ ເປັນເອື້ອຍເດ້. ລ້າງ ລ້າງ ລ້າງ. ແລ້ວລະບໍ່ ລ້າງນີ້ແລ້ວລະບໍ່? ແລ້ວ ຈາກນັ້ນກໍລໍລ້າງແລ້ວກໍປະນີ້ຈັກໜ້ອຍ ເຂົາຈຶ່ງເອົາໄປໜຶ້ງ ຫຼືວ່າໄປຕົ້ມເນາະ. ຕອນນີ້ນາງເມກຳລັງຕັກເຄື່ອງແລ້ວຕອນນີ້ເດີ. ອາບນ້ຳບໍ່ ມິງ ເມັດ ອາບນ້ຳບໍ່? ອາບບໍ່ນ້ຳ ບໍ່ອາບ? ເປີດນ້ຳສະບາຍເດ້ ເອົາຕີນເປີດກໍໄດ້. ອາບ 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 ບ່າວມຸນກໍຊິອາບຄືກັນແຫຼະ ນ້ຳນີ້ນະ. ອາບ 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 ອາບລະອາບ. ແກ້ວກັນບໍ່? ກະວ່າຢູ່ໃນໝູ່ບ້ານກັນດອນນີ້ກໍຍັງໄຄແດ່ເດີ ມັນມີນ້ຳລິນເນາະ ເຂົາເຈົ້າຕັນນ້ຳຢູ່ຫ້ວຍ ຫຼັງຈາກນັ້ນກໍເລີຍເຂົາເອົາທໍ່ນີ້ເນາະ ທໍ່ດຳນີ້ເນາະ ທໍ່ຢາງ ກໍເຂົາມາຕໍ່ແຕ່ລະຄອບຄົວສະບາຍ ແຕ່ລະຫຼັງຄາເຮືອນເນາະ ຄືຢູ່ເທິງມັນກໍມີເນາະ ມັນມີກອກນ້ຳເນາະ ເຮົາສາມາດເປີດເຮັດກິນຢູ່ເທິງກັນເລີຍໄດ້ເລີຍເນາະ. ໂອເຄທຸກຄົນ ຄລິບນີ້ກໍອາດຈະບໍ່ຍາວຈະບໍ່ສັ້ນເກີນໄປເນາະ ສ່ຳພໍດີເນາະ. ໂອເຄ ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຍກໍໄດ້ຖ່າຍທອດຊີວິດໃນເຂດຊົນນະບົດໃນໝູ່ບ້ານກັນດອນ ເມືອງກະລຶມເດີ ແລ້ວກໍໄດ້ໄປກັບພວກນ້ອງໆເພິ່ນເນາະ ກໍຄືເຮົາໄດ້ໄປເກັບຜັກເນາະ ຜັກກາຍເນາະ ແລ້ວກໍຜັກກູດເນາະ ເຮົາໄດ້ເກັບ ຫຼັງຈາກໄດ້ເກັບແລ້ວກໍພວກນ້ອງເພິ່ນໄດ້ລ້າງເນາະ. ຫຼັງຈາກນັ້ນ ຄລິບນີ້ກໍຈະບໍ່ຍາວບໍ່ສັ້ນເກີນໄປເນາະ ເພາະວ່າຢູ່ໃນເທິງເຮືອນ ບາງທີບ່າວໂມຍຢາກຖ່າຍຢູ່ເທິງເຮືອນ ແຕ່ວ່າໃນເທິງເຮືອນມັນມືດເນາະ ບໍ່ມີໄຟຟ້າໃຊ້ ມັນມືດໆເນາະ. ໂອເຄ ກໍຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ກໍຢາກໃຫ້ທຸກຄົນທີ່ເຂົ້າມາເບິ່ງນັ້ນ ກໍຝາກຕິດຕາມແດ່ເນາະ ເປັນກຳລັງໃຈໃນການເຮັດຄລິບຕໍ່ໄປຂອງບ່າວໂມຍໃນເຂດຊົນນະບົດ ຫຼືຜູ້ສາວໃນເຂດຊົນນະບົດເນາະ. ອັນນີ້ກໍແມ່ນຜູ້ສາວທາງຫຼັງຂອງບ່າວໂມຍເດີ ຍັງໂສດຢູ່ເດີ ສາວເມເດີ. ໂອເຄ ຄລິບນີ້ກໍສ່ຳນີ້ເນາະ ກໍບາຍບາຍທຸກຄົນ ພໍ້ກັນຄລິບໃໝ່ອີກ.